ຮູບບໍ່ ຫຼືຖ່າຍວິດີໂອ? ຖ່າຍວິດີໂອ. ສະບາຍດີທຸກຄົນ ມື້ນີ້ເອື້ອຍຊິພາທຸກຄົນໄປຍ່າງເນາະ ເຂົາເອີ້ນຫຍັງເກາະ ເນື່ອງໃນໂອກາດວັນຄູແຫ່ງຊາດ ສະເຫຼີມສະຫຼອງວັນຄູແຫ່ງຊາດ ຄົບຮອບຈັກປີ? 31 ປີ. ຄົບຮອບ 31 ປີ ມີກິດຈະກຳຫຍັງ? ທັກທາຍສະບາຍດີເດີພີ່ນ້ອງເນາະ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງຕອນເຊົ້າເດີ ຕອນນີ້ແມ່ນເຊົ້າມືດເລີຍພີ່ນ້ອງ ມືດຫຼືແຈ້ງ? ແຈ້ງແລ້ວແຫຼະເນາະ ເພາະວ່າປົກກະຕິສະບາເຄີຍໄປຍ່າງແມ່ນ 5 ໂມງ ແຕ່ຕອນນີ້ແມ່ນເຮົາອອກມາແຕ່ເຮືອນ 5 ໂມງເຄິ່ງ ແຕ່ດຽວນີ້ໃຊ້ເວລາຢູ່ 15 ນາທີໃນການອອກມາແຕ່ເຮືອນ ເພາະວ່າຫົນທາງກໍບໍ່ຄ່ອຍດີປານໃດພີ່ນ້ອງ. ຕອນນີ້ສະບາ ແລ້ວກໍມີແຫວນ ແລ້ວກໍມີເມສາ ຊິພາກັນໄປຍ່າງເພື່ອສຸຂະພາບເນາະ ເພື່ອເປັນການສ້າງຂະບວນການ ຫຼືວ່າສ້າງກິດຈະກຳຕ້ອນຮັບວັນຄູທີ 7 ຕຸລາ ເປັນວັນຄູແຫ່ງຊາດລາວ ຄົບຮອບ 31 ປີພີ່ນ້ອງນະ ເປັນຂະບວນການໜຶ່ງທີ່ເຮົາຈະສ້າງພົບປະກັນ ແລ້ວກະພາກັນຍ່າງເພື່ອສຸຂະພາບເຈົ້າ. ດຽວຊິເປັນແນວໃດ ຄົນມີໜ້ອຍມີຫຼາຍ ມີໜ້ອຍມີຫຼາຍປານໃດ ໄປເບິ່ງນຳກັນເລີຍພີ່ນ້ອງ. ນີ້ຕອນນີ້ກະສະບາມາຮອດເດີ່ນແລ້ວພີ່ນ້ອງ ມາຮອດສະໜາມແລ້ວເນາະ ເຮົາຈະພາກັນຕັ້ງຈຸດຢູ່ນີ້ເນາະ ເພິ່ນຈະມີພິທີເປີດສາກ່ອນພີ່ນ້ອງ. ປະລາໄຊ ໃນຄູຄຳຖືກຈັບໃນປີ 1920 ແຕ່ຍ້ອນການຊ່ວຍເຫຼືອຂອງພໍ່ແມ່ປະຊາຊົນ ແລະ ຄວາມຮັກຊາດ ໃນຄູຄຳກໍໄດ້ໂຕນອອກຈາກຄຸກ ແລະ ກໍໄດ້ຂ້າມຂອງໄປຢູ່ປະເທດໄທ ແລະ ກໍໄດ້ເສຍຊີວິດໃນປີ 1946. ຂະບວນການຕໍ່ສູ້ຂອງນາຍຄູຄຳກໍໄດ້ສະຫຼາຍໄປຕາມການເວລາ. ເມື່ອປະເທດຊາດເຮົາໄດ້ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ, ການສຶກສາຂອງພວກເຮົາກໍໄດ້ເຕີບໂຕຂຶ້ນຢ່າງເຂັ້ມແຂງ, ມີໂຮງຮຽນການສຶກສາກ່ອນໄວຮຽນຢ່າງກວ້າງຂວາງ, ມີຊັ້ນປະຖົມສຶກສາ, ມີຊັ້ນມັດທະຍົມສຶກສາຕອນຕົ້ນຕອນປາຍ, ມີສະຖານທີ່ອາຊີວະ, ສະຖານທີ່ຊັ້ນສູງ ແລະ ລູກຫຼານພໍ່ແມ່ປະຊາຊົນໄດ້ໄປຮຽນທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮັບການໝັກບົ່ມສຸກຫຼໍ່ ແລະ ພວກເຂົາເຫຼົ່ານັ້ນກໍກັບຄືນສູ່ບ້ານເກີດເມືອງນອນ. ເຊີນການນຳຂັ້ນແຂວງ ເຊີນປະທານຕັ້ງແຖວຖ້າເນາະ. ແລງໆ ຈະມາບໍ່? ເຈົ້າ ອັນນີ້ກະຊິພາກັນເນາະ ແຕ່ລະປີກະຊິພາກັນສ້າງຂະບວນການແບບນີ້ທຸກໆປີພີ່ນ້ອງ. ໜຶ່ງກະໃນງານ ມີງານເທດສະການຫຍັງຕ່າງໆ ແມ່ນເຮົາຈະໄດ້ຈັດເນາະ ຄືເຊັ່ນວ່າງານວັນຄູ ວັນອົງການຈັດຕັ້ງຫຍັງຕ່າງໆ ເຮົາກໍຊິໄດ້ມີການຈັດຂະບວນການໃນການຍ່າງເພື່ອສຸຂະພາບເນາະພີ່ນ້ອງ. ອັນນີ້ເພື່ອເປັນການຈັດກິດຈະກຳ ກໍມີທັງຄູທັງນັກຮຽນ ແລ້ວກໍມວນຊົນຕ່າງໆ ກໍເຂົ້າມາຮ່ວມໄດ້ເນາະທຸກຄົນເນາະ. ຕອນນີ້ຂະບວນອອກມາໄດ້ເຄິ່ງທາງແລ້ວພີ່ນ້ອງ. ສະບາກໍເລີຍໄດ້ເປັນແຕ່ມືກ້ອງເດີນີ້ເດີ ບໍ່ເຫັນສະບາເດີນີ້ເດີ. ເລາະ ກະຈຽບຂ້ອຍນັ້ນວ່າຊິ ຕອນນີ້ກຳລັງຍ່າງໄປເລີຍພີ່ນ້ອງ ແດດກໍອອກແລ້ວເນາະ. ຊິສັ່ນຢູ່ໜ້ອຍໜຶ່ງເດີ ສະບາທັງຍ່າງທັງຖ່າຍເດີພີ່ນ້ອງ. ໃຜ ແລະຕອນນີ້ ປັດຂ້າວເລີຍວ່າຊັ້ນ ບໍ່ ແຕ່ກໍຊົມເຊີຍນຳບັນດານ້ອງຮັກພຽງຕອນລຸນຍາມ ຍາວຢູ່ເດ້ພຸ້ນ ມາຈ່ອງມາແຈ່ງທະຍອຍຍາວມາ. ແຈ້ງສະຫວ່າງ ແດດອອກແລ້ວຕອນນີ້. ເປັນຈັ່ງໃດຄືຂາລາແລ້ວບັດນີ້ຫາ? ຍານລົງ ຍານລົງແລ້ວບໍ່? ໂອເຄ ເຂົ້າສູ່ຈຸດໝາຍແລ້ວບັດນີ້ເນາະ. ສຳເລັດພີ່ນ້ອງ ການສ້າງຂະບວນການຍ່າງ. ຖ່າຍຮູບເນາະ ຖ່າຍຮູບຮ່ວມກັນບັດນີ້. ຮອດແລ້ວພີ່ນ້ອງ ຮອດຈຸດໝາຍປາຍທາງແລ້ວ ສຳເລັດຕອນນີ້ ສຳເລັດແລ້ວ. ໂອເຄເນາະ ສະບາກະຊິຂໍຕົວເມືອກ່ອນເດີບັດນີ້ພີ່ນ້ອງ. ແລ້ວໆ ພາລະໜ້າທີ່ຂອງເຮົາເນາະ ພາກັນມາຍ່າງພີ່ນ້ອງ ພຸ້ນນະ ຕຽມຕົວກັບບ້ານກັບເຮືອນບາດນີ້. ນີ້ ຕອນນີ້ສຳເລັດເສັດສິ້ນແລ້ວກະເພິ່ນກະພາກັນມາຖ່າຍຮູບລວມເນາະພີ່ນ້ອງເນາະ. ອັນເຄິ່ງທາງໄປຮອດໄດ້ເຄິ່ງທາງພໍດີ ເພິ່ນມານຳເອົາຈຸທີມງານຂອງນ້ອງແຫວນ ພາກັນໄປຈັບປ້າຍເນາະພີ່ນ້ອງ. ແມ່ກໍບໍ່ທັນ ຊຸມເພິ່ນໄປທາງໜ້າ ແມ່ຢູ່ທາງຫຼັງ ກໍເລີຍໄດ້ແຕ່ມາຖ່າຍວິດີໂອທາງໜ້ານີ້ ຕອນເພິ່ນຖ່າຍຮູບລວມນີ້ພີ່ນ້ອງ. ໂອເຄເດີ ອັນນີ້ກໍຖືວ່າສຳເລັດເສັດສິ້ນກ່ຽວກັບພິທີຂະບວນການຍ່າງເດີພີ່ນ້ອງ. ເມື່ອຍຫຼາຍ ເມື່ອຍຫຼາຍແລ້ວນະພີ່ນ້ອງ ສຳເລັດເສັດສິ້ນ ມີແຕ່ຊິພາກັນກັບບ້ານກັບເຮືອນ. ໂອເຄເນາະ ສຳລັບ ຄຳຂວັນຕໍ່ເອົາກໍໄດ້ ຕໍ່ຂ້າງກັນຍາວເລີຍ. ນັ່ງລົງ ຄຳຂວັນນັ່ງລົງລູກ.